ານ ຊື່ທ້າວ ສຸພະໄຊ ແສງພະຈັນ ຫຼິ້ນຕຳແໜ່ງກອງກາງ. ເຈົ້າ. ໜາວຫຼາຍ ໄດ້ເຈີໝູ່ໃໝ່ຫຼາຍ. ເຈົ້າ. ກະຮູ້ສຶກດີໃຈ ເພາະວ່າບໍ່ເຄີຍໄປຕ່າງປະເທດທີ່ໄກຂະໜາດນີ້ມາກ່ອນ. ແມ່ນບໍ່? ຢູ່ສະເປນ ຢູ່ໃນຢູໂຣບແມ່ນເກັ່ງຫຼາຍ ເກັ່ງຫຼາຍ. ໂຕຂະເຈົ້າໃຫຍ່ນຳ. ເຈົ້າ. ຈະຝຶກຊ້ອມຫຼາຍກວ່ານີ້ ໝັ່ນຝຶກຊ້ອມ ກິນເຂົ້າໄດ້ໃຫ້ຫຼາຍ. ເຈົ້າ. ນອນໃຫ້ຕົງເວລາ. ເຈົ້າ. ຂອບໃຈຄົນລາວທຸກຄົນທີ່ຮ່ວມເຊຍພວກຫຼານ. ເຈົ້າ. ແລະ ສະບາຍດີ ຫຼານຊື່ທ້າວ ສຸກສະຫວັນ ແກ້ວເພລາ ຊື່ຫຼິ້ນຊື່ເຈົ້າຄຸນ. ເຈົ້າ. ຫຼິ້ນເປັນຕຳແໜ່ງນັກຮັບ ກໍເຮັດໃຫ້ດີທີ່ສຸດແລ້ວ ແຕ່ລະບົບຂະເຈົ້າກໍດີ ໂຕຂະເຈົ້າກໍໃຫຍ່. ເຈົ້າ. ສະພາບອາກາດກໍຕ່າງຈາກຢູ່ລາວຫຼາຍ. ເຈົ້າ. ດີໃຈຫຼາຍທີ່ຂະເຈົ້າດີກັບເຮົາ ຕ້ອນຮັບເຮົາຢ່າງອົບອຸ່ນ. ໄປເຫັນກໍຕ່າງຈາກເຮົາເລີຍນະ ເພາະວ່າຂະເຈົ້ານີ້ຕັ້ງໃຈ ລະບົບຂະເຈົ້າດີ ຂະເຈົ້າເຮັດຫຍັງຂະເຈົ້າເຮັດເຕັມທີ່ເລີຍ. ເຈົ້າ. ຫຼານກໍໄດ້ຫຼາຍຢ່າງ ເພາະວ່າປະສົບການອີ່ຫຍັງຫຼາຍຢ່າງເລີຍ ມີໝູ່ຄູ່ຫຍັງອີກ ຈະພັດທະນາໃຫ້ຕື່ມ ແລະ ຖ້າໄດ້ໄປຄັ້ງຕໍ່ໄປ ຫຼານກໍຈະເຮັດໃຫ້ດີກວ່ານີ້. ເຈົ້າ. ຂໍຂອບໃຈທີ່ຮ່ວມຊົມຮ່ວມເຊຍພວກຫຼານ ແລະ ຂໍໃຫ້ເຊຍພວກຫຼານຕະຫຼອດໄປ. ສະບາຍດີເນາະ ຂ້າພະເຈົ້າ ສອນວິໄລ ສີຫາວົງ ເປັນຫົວໜ້າຜູ້ຝຶກສອນຂອງສະໂມສອນ WAG ນາຄານີ້ເນາະ. ກ່ອນອື່ນເບິດ ຂ້າພະເຈົ້າຕ້ອງຂອບໃຈນ້ອງໆ ທີ່ເຂົາທຸ່ມເທທັງກາຍ ແລະ ແຮງໃຈ ຈົນສ້າງຊື່ສຽງປະຫວັດຕິສາດໃຫ້ວົງການລາວ ແລະ ເຮົາໄດ້ຄວ້າສິດໄປຫຼິ້ນຢູ່ທີ່ປະເທດສະເປນເນາະ. ຊຶ່ງເຮົາເຂົ້າຮ່ວມແຂ່ງຂັນໃນຄັ້ງນີ້ເນາະ ມີ 12 ຊາດ ແລະ ເຮົາເປັນຕົວແທນໜຶ່ງດຽວຈາກເອເຊຍເນາະ ແລະ ເຮົາບໍ່ໄດ້ເປັນແຊ້ມ ແລະ ເຮົາໄດ້ເຂົ້າໄປຫຼິ້ນໃນຮອບນີ້. ຊຶ່ງເຮົານີ້ຈັດຢູ່ໃນກຸ່ມ H ເນາະ ປະກອບມີເຣຍລເບຕິສ ເຣຍລເບຕິສນີ້ເປັນໄດ້ຮອງແຊ້ມລາຍການນີ້ ແລ້ວກໍມີອີກສາມທີມຈາກຝຣັ່ງເນາະ. ເຮົາແຂ່ງທັງໝົດສີ່ນັດ ເຮົາຊະນະສອງນັດ ສະເໝີນັດໜຶ່ງ ເສຍນັດໜຶ່ງ. ເຮົາຢູ່ອັນດັບສອງຂອງກຸ່ມ ແຕ່ໜ້າເສຍດາຍເຮົາບໍ່ສາມາດຜ່ານເຂົ້າຮອບ 16 ທີມໄດ້ ກໍຍ້ອນວ່າຄະແນນອັນດັບສອງຂອງເຮົານັ້ນບໍ່ສູ້ກຸ່ມອື່ນ ກໍເລີຍໃຫ້ເຮົານັ້ນໄດ້ລົງໄປຫຼິ້ນດິວິຊັນ 2 ແລະ ໄດ້ສາມາດໃຫ້ເຮົານັ້ນໄດ້ອັນດັບ 22. ເຮົາເຂົ້າຮ່ວມໃນຄັ້ງນີ້ເນາະ ເຮົາໄດ້ປະສົບການຫຼາຍ ເພາະວ່າທີ່ຜ່ານມາເຮົາສູ້ຕັ້ງແຕ່ອາຊຽນເນາະ ອາຊີ ແຕ່ເຮົາບໍ່ເຄີຍສູ້ລະດັບຢູໂຣບ. ຄັ້ງນີ້ເປັນຄັ້ງແລກເຮົາໄປສູ້ຢູໂຣບ ບອກເລີຍວ່າຕ່າງກັນຫຼາຍເນາະ ຄວາມຄິດຕ່າງກັນຫຼາຍເນາະ. ຈາກທີ່ເຮົາເຄີຍຫຼິ້ນກັບອາຊີ ເຮົາມີເວລາຄິດຢູ່ 3-4 ວິ ແຕ່ໄປຮອດສະເປນປຶບ ເຮົາມີເວລາຄິດແຕ່ວິໜຶ່ງ ຫຼື 2 ວິເນາະ ເພາະເຮົາແຕກຕ່າງກັນຫຼາຍ ທີ່ຂ້າພະເຈົ້າໄດ້ສຶກສາຢູ່ທາງນັ້ນເນາະ ວ່າຈະເປັນທີມໃຫຍ່ໆ ບາເຊໂລນາເນາະ ເຣຍລມາດຣິດ ແອດເລຕິໂກມາດຣິດ ທີມໃຫຍ່ໆຂອງຊັ້ນນຳ ຂ້າພະເຈົ້າສັງເກດເຫັນວ່າເຂົາເຈົ້ານີ້ເອົາກິລາເປັນຄວາມສຳຄັນຫຼາຍ ໂດຍສະເພາະຜູ້ປົກຄອງ ຜູ້ປົກຄອງນີ້ເອົາໃຈໃສ່ນ້ອງໆ ເອົາໃຈໃສ່ນັກກິລາຫຼາຍ ແລະ ຕ່າງຈາກບ້ານເຮົາຫຼາຍ. ບ້ານເຮົາຍັງມີທຳມະດາຢູ່ ແຕ່ບ້ານເຂົານີ້ເອົາໃຈໃສ່ ເພາະວ່າບ້ານເຂົາເປັນລີກອາຊີບເນາະ ແລະກະເຮົານີ້ຍັງຕ່າງກັບເຂົາໜຶ່ງເນາະ ເຮົາຊິຕ່າງກັບເຂົາໜຶ່ງເນາະ ຫຸ່ນຮອຍເຮົານີ້ ຫຸ່ນເຂົານີ້ແບບໃຫຍ່ ໄວເນາະ ມີຄວາມໄວເນາະ ເຂົາຫຼິ້ນບານດ້ວຍສະຫຼາດ ມັນສະໝອງ ແບບຄືອາຊີບເລີຍເນາະ. ເຮົາເບິ່ງແຕ່ວ່າຜູ້ໃຫຍ່ເຂົາເກັ່ງ ແຕ່ບໍ່ແມ່ນເນາະ ເດັກນ້ອຍເຂົາກໍເກັ່ງຄືກັນ. ສະນັ້ນແລ້ວ ຂ້າພະເຈົ້າເວົ້າກັບນ້ອງໆຕະຫຼອດວ່າ ໄປເທື່ອນີ້ບໍ່ຕ້ອງມີຄຳວ່າເສຍໃຈ ແລະ ເສຍດາຍ ເພາະເຮົາເຮັດດີທີ່ສຸດແລ້ວ. ເຮົາຈະເຮັດຈັ່ງໃດ ເຮົາຊິໄດ້ປະສົບການຄັ້ງນີ້ ກັບເມືອຕໍ່ຍອດໃຫ້ເຮົານີ້ຝຶກຝົນຕົວເອງໃຫ້ເກັ່ງເນາະ. ແລ້ວເຮົາໄປພຸ້ນ ເຮົາກໍເຈີບັນຫາຫຼາຍສິ່ງຫຼາຍຢ່າງ. ແນ່ນອນ ສຳຄັນແລກໆຄືອາກາດເນາະ ອາກາດໜາວຫຼາຍໄປຮອດເນາະ ຄືຂ້າພະເຈົ້າຍັງບໍ່ໄດ້ກຽມເສື້ອກຽມຫຍັງ ໄປຮອດອາກາດໜາວ ໂອ້ ນ້ອງໆບໍ່ເຄີຍຫຼິ້ນອາກາດໜາວເທື່ອ ກໍເລີຍເຮັດໃຫ້ນ້ອງໆນີ້ຕື່ນ. ແລ້ວກະສອງ ເລື່ອງເວລາ ເວລາຢູ່ພຸ້ນເນາະ ຊ້າກວ່າບ້ານເຮົາ 5 ຊົ່ວໂມງເນາະ. ແລ້ວກະບັນຫາອັນໜຶ່ງຄືບັນຫານັກເຕະເຮົານີ້ມີອາການບາດເຈັບ ຄືນ້ອງເບວເກດເປັນໄຂ້ເນາະ ນ້ອງແຟງມີອາການບາດເຈັບທີ່ແຂນ ເລີຍເຮັດໃຫ້ເຮົານີ້ໄປຮອບເລິກໆບໍ່ໄດ້ເນາະ. ແຕ່ຂ້າພະເຈົ້າກະບອກນ້ອງວ່າບໍ່ເປັນຫຍັງ ລາຍການນີ້ເຮົາສູ້ເຕັມທີ່ແລ້ວ ບໍ່ມີຫຍັງມາມີຄຳວ່າເສຍໃຈ ຫຼື ເສຍດາຍເນາະ. ແລະກະໃນມື້ນີ້ເນາະ ເຮົາເດີນທາງມາຮອດນີ້ກະຍັງມີນ້ອງຊາຍອີກສອງຄົນ ແລະກະມີຄະນະນຳອີກສອງຄົນຢູ່ທີ່ປະເທດສະເປນ ຄືໜຶ່ງ ນ້ອງອະນຸສັກ ວິລະກຸນ ນ້ອງເບວເກດ ແລະກະເອກະລາດ ວິລະກຸນ ແລະກະນ້ອງຊາຍເສືອ ຕົ້ນຍອດກິດ ແລະກະທ່ານປະທານ ວຽງໄຊ ວິລະກຸນ. ຕອນນີ້ເພິ່ນຢູ່ທີ່ປະເທດສະເປນ ກໍຍ້ອນວ່ານ້ອງໆສອງຄົນເຮົານັ້ນໄດ້ມີໂອກາດ ໄດ້ໄປທົດສອບຝີຕີນ ໄດ້ໄປຝຶກຊ້ອມກັບສະໂມສອນທີ່ປະເທດສະເປນເນາະ. ແນ່ນອນໂອກາດນີ້ມັນຫາຍາກທີ່ເຮົາຈະໄດ້ມີໂອກາດໄດ້ໄປຝຶກຝົນກັບ ລະດັບປະເທດນີ້ ຂ້າພະເຈົ້າກໍເລີຍອວຍພອນໃຫ້ນ້ອງວ່າ ບໍ່ຕ້ອງເສຍໃຈ ບໍ່ຕ້ອງເສຍດາຍ ເຮັດໃຫ້ເຕັມທີ່. ເພາະວ່າຫຍັງ ນ້ອງໆນີ້ແນ່ນອນວ່າເປັນແບບຢ່າງໃຫ້ແກ່ເຍົາວະຊົນເນາະ ເປັນແບບຢ່າງໃຫ້ແກ່ທີມເຮົາ ແກ່ນ້ອງໆເຍົາວະຊົນທີ່ເຂົາເບິ່ງຢູ່. ສະນັ້ນແລ້ວ ຂ້າພະເຈົ້າວ່າໃຫ້ກຳລັງໃຈນ້ອງ ຄືເບລເກດເນາະ ຕອນຊິມາເນາະ ໄຫ້ ຢາກມາ ບໍ່ໄຫວຢາກມາເນາະ ແຕ່ຜ່ານໄປແລ້ວ ຂ້າພະເຈົ້າກໍອວຍພອນໃຫ້ນ້ອງໆຫັ້ນປະສົບຜົນສຳເລັດ ໃຫ້ໄດ້ບໍ່ໄດ້ກໍຢ່າ ຂໍໃຫ້ເຮັດເຕັມທີ່. ແລ້ວກໍໃນອະນາຄົດແນ່ນອນ ເຮົາບໍ່ໄດ້ມີແຕ່ນ້ອງເບລເກດ ໄທເກີ ແລະ ເຮົາຍັງມີນ້ອງໆຫຼາຍຄົນທີ່ເຮົາຈະສົ່ງໄປ ເພາະວ່າເຮົາຕ້ອງພັດທະນານ້ອງໆ ໄປພັດທະນາກັບປະເທດທີ່ເຂົາບ້ານໄກຈາກເຮົາຫຼາຍເນາະ. ສະນັ້ນວ່າຂ້າພະເຈົ້າກໍດີໃຈທີ່ເຂົາເຮັດໄດ້ ແລະ ກໍສາມາດໄປໄດ້ ແລະ ກ່ອນໝົດຂ້າພະເຈົ້າກໍຂອບໃຈພໍ່ແມ່ຜູ້ປົກຄອງເນາະ ສື່ມວນຊົນ ຂອບໃຈການນຳພາກລັດ ຂອບໃຈຜູ້ສະໜັບສະໜູນ ຂອບໃຈທາງກະຊວງສຶກສາທິການ ແລະ ກໍຂອບໃຈກົງສຸນ ທາງສະຖານທູດເຢຍລະມັນເນາະ ທີ່ຊ່ວຍເຫຼືອເຮົາຈັ່ງຊີ້. ແຕ່ສຸດທ້າຍບໍ່ຂອບໃຈບໍ່ໄດ້ ຄືປະທານສະໂມສອນ ທ່ານ ວຽງໄຊ ວິລິຍະກຸນເນາະ ຜູ້ທີ່ທຸ່ມເທທຸກສິ່ງທຸກຢ່າງ ຜູ້ທີ່ຢູ່ເບື້ອງຫຼັງຂອງຄວາມສຳເລັດ ຜູ້ທີ່ເຮັດຄວາມຝັນໃຫ້ນ້ອງໆນັ້ນໄດ້ໄປຢຽບສະເປນ ແລະ ໄດ້ໄປຫຼິ້ນອີກຄັ້ງໜຶ່ງ. ແນ່ນອນ ຂ້າພະເຈົ້າໄປເທື່ອນີ້ ຂ້າພະເຈົ້າມີບົດຮຽນຫຼາຍທີ່ສຸດ ເຮົາຈະນຳມາປັບປຸງແກ້ໄຂ ໃຫ້ເຮົານີ້ເກັ່ງຂຶ້ນເລື້ອຍໆເນາະ. ແນ່ນອນໃນອະນາຄົດຂ້າງໜ້າເຮົາກໍຍັງມີແຜນເນາະ ມີແຜນຊິໄປແຂ່ງຂັນໃນທັວນາເມັນ ບໍ່ວ່າຈະເປັນທັວນາເມັນທີ່ມາເຖິງນີ້ ມີຈີນເນາະ ຈີນ ເກົາຫຼີ ໄທ ມາເລ ອາເມລິກາ ແລະ ຟິນແລນ ສະໂລວາເນຍ. ເປັນຫ່ວງເລື່ອງການຮຽນນ້ອງໆ ຂ້າພະເຈົ້າກໍຂໍໃຫ້ທາງກະຊວງສຶກສາກິລາເນາະ ຊ່ວຍເລື່ອງຮ່ຳຮຽນນ້ອງໆ ເພາະວ່າຕໍ່ໄປນ້ອງໆຊິໄດ້ເດີນທາງໄປຕະຫຼອດ ຢາກໃຫ້ເຂົານັ້ນໄດ້ກັບມາ ແລ້ວກະມີການຮຽນຄືນ. ເພາະວ່າຫຍັງ? ເພາະປະທານສະໂມສອນເພິ່ນຢ້ຳຕະຫຼອດວ່າ ການຮຽນມາອັນດັບໜຶ່ງເນາະ ເພາະວ່າຂ້າພະເຈົ້າກໍເຂົ້າໃຈ ເພາະວ່າຄວາມຮູ້ລ້ວນແຕ່ມາຈາກການຮຽນ. ສະນັ້ນແລ້ວ ຂ້າພະເຈົ້າກໍເລີຍຢາກຂໍຮ້ອງໃຫ້ກະຊວງສຶກສາທິການກິລານີ້ໃຫ້ຊ່ວຍນ້ອງໆນີ້ເນາະ. ສຸດທ້າຍນີ້ ຂ້າພະເຈົ້າຂອບໃຈທາງສື່ມວນຊົນ ຂອບໃຈແຟນບານລາວ ຂອບໃຈແຟນບານ WG ທີ່ສົ່ງແຮງໃຈແຮງເຊຍໄປເຊຍນ້ອງໆ ຈົນຮອດໃຫ້ນ້ອງໆນັ້ນສູ້ສຸດຄວາມສາມາດເນາະ. ສຸດທ້າຍນີ້ ຂ້າພະເຈົ້າກັບປະທານສະໂມສອນເນາະ ມີຄວາມຝັນເນາະ ໃນອະນາຄົດເນາະ ຢາກສ້າງປະຫວັດຕິສາດວົງການບານເຕະລາວອີກຄັ້ງໜຶ່ງ ໂດຍນ້ອງໆນັ້ນໄປຫຼິ້ນໃນນາມທີມຊາດລາວ. ເຈົ້າ ຂອບໃຈ.